ບໍ່ ວ່າຊິໄຂ່ກໍແຊບບໍ່ແມ່ນ ຊື້ບໍ່? ບໍ່ ບໍ່ ມັນຈະເປັນຂອງ ໃຊ່ ໄຂ່ທຳມະຊາດໜ້ອຍເນາະ. ຕຳ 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 ໃສ່ ໃສ່ ສົດ ອັນ ພິກແຫ້ງກ່ອນ ໝາກບຶກ ແຫ້ງບໍ່? ພິກແຫ້ງກ່ອນ ຕູ້ຍິບແຫ້ງມັນນະ. ໃຫ້ບໍ່ເຫັນບໍ່ຢູ່? ອັນນີ້ນະ ຜັກເຕັງໄວ້ຫັ້ນນະ. ອ້າວ ເກືອໃສ່ນີ້ ເກືອໃສ່ນີ້ ເອົາຊິບໍ່? ບໍ່ ນີ້ນະ. ເອົາ ພີ່ນ້ອງເອີຍເນາະ ມາເບິ່ງບັນຍາກາດຕອນຄ່ຳຕອນມືດ ຫຼັງຈາກທີ່ວ່າເຮົາກັບມາຈາກຖ່າຍຄລິບ ພີ່ນ້ອງເອີຍເນາະ ກະຖືວ່າກຳລັງວ່າຊິໄປໃສ່ເບັດ ພໍດີທາງເພິ່ນໄປຫາເອົາເບັດ ພີ່ນ້ອງເອີຍ ຢູ່ເຮືອນນ້ອງບຸດສະບາເນາະ ແຕ່ວ່າ ຊ່າງເຮັດເນາະ ຂ້ອຍກໍ ໂອ້ຍ ແມ່ນຫຍັງນະ ເມື່ອວານນີ້. ໂອ້ ຂົ້ວໝາກກະບົກກັນບໍ່? ແມ່ນ. ເຮັດແນວບໍ່ເຮັດ ໝໍ້ກະທະບໍ່ມີ ເລີຍເອົາອັນວ່າກະລະມັງຂົ້ວ ດຳ ກະລະມັງຂ້ອຍ ຂົ້ວໝາກກະບົກ. ໂດຍ. ຕາຍ ໝໍ້ນີ້ກໍໝໍ້ເອື້ອຍລາວໄດ໋ນີ້ນະ. ໂດຍ ແມ່ນ ແລ້ວຍັງວ່າມຶງແດ່ຫັ້ນນະ ນີ້ ລືມຊື້ສັນໄລກັບບໍ່ມີເງິນ ເງິນເຫຼືອ 32,000 ກີບ ຊື້ມາບໍ່ໄດ້. ຂ້ອຍກໍ ມັນເບິດຄືກັນໄດ໋ ຂ້ອຍກໍໄດ້ລອຍລໍເດ້. ໂອເຄ ຂ້ອຍກໍເລີຍເອົາເກືອລ້າງແນວບຸນເດ້. ວ່າຊິຊື້ຢູ່ ຫາກລືມ ຫາກແຕ່ວ່າກໍ ແຕ່ວ່າອັນວ່າເຮົາເອົາເກືອລ້າງນີ້ກໍດີຢ່າງໜຶ່ງ ພີ່ນ້ອງ ມັນຂັດໝໍ້ຄັກແລ້ວເດ້ ເຫັນບໍ່ນີ້ ເຫັນບໍ່? ໂດຍ ໂດຍ. ເນາະ. ໄທກໍມີ ແຕ່ເດ້ ໄດ້ຍິນສຽງອອກ ບໍ່ມີເງິນຊື້ສະໄລນັ້ນ. ມີບໍ່ເງິນຊື້ສະໄລນະ? ມີ ມີຈ້າ ສະບາຍດີ. ເອົາ ສະບາຍດີ ບ່າວເຜິ້ງເພິ່ນມາອີກເດ້ນີ້. ຮະ? ຄືວ່າມີແຟັບຢູ່. ມື້ນີ້ຊິມາຂໍນອນນຳເພິ່ນໄດ້ມື້ນີ້ຮະ. ນອນນີ້ບໍ່? ໂດຍ. ໂອ້ ລຸກມານອນນຳແດ່ເດີ. ໂດຍ ໂດຍ ໂດຍ. ໃສວ່າມີຫ້ອງນ້ຳລູກ? ໃນຫ້ອງນ້ຳ. ໂອ້ ຫ້ອງນ້ຳແລ້ວນະ. ໃຫ້ຢ້ຽມຢູ່ລຸງ ແລງມານອນນີ້ ຂາດເດ້ເນາະ. ໄດ້ຢູ່ ໄດ້ຢູ່. ຕ້ອງໃຫ້ເຂົາລ້າງໃຫ້ບໍ່? ບໍ່ ບໍ່ເປັນຫຍັງ. ໃຫ້ເຈົ້າລຸກເຈົ້າກໍລ້າງແຫຼະ ແຕ່ມື້ຄືນນີ້ນະ. ໂດຍ. ເອົາ ມື້ຄືນນີ້ຂ້າເວົ້າກັນຢູ່ ເຈົ້າຄືເວົ້າຈັ່ງຊີ້ລຸງ ຄຽດເດ້ຂ້ອຍ. ມື້ນີ້ຂ້ອຍກໍມີເມນູພິເສດທີ່ວ່າເຮັດໃຫ້ເຈົ້າກິນ. ມີຫຍັງເຮີ້ຍ ໄດ້ຫຍັງເຮີ້ຍ? ຂ້ອຍບໍ່ບອກ ຕອນນີ້ບອກ ເຈົ້າກໍຮູ້ແລ້ວ. ໂອ້ຍ ຊ່າງວ່າແທ້ເນາະ. ບໍ່ໄດ້ ມື້ນີ້ລຸງເຮີມວ່າເພິ່ນວ່າຊິລົງເບັດ ພີ່ນ້ອງເອີຍເນາະ ໄປເບັດ ໃສ່ເບັດປາເນາະ. ເອົາ ສະບາຍດີເດີພີ່ນ້ອງ ເດ້ນ້ຳນີ້. ນັ່ງຖຽງກັນກັບລຸງມາກີ້ນີ້. ຫຍັງນະ? ເພິ່ນໄດ້ຍິນວ່າເປັດ ເພິ່ນໄດ້ຍິນວ່າເບັດ ໄປເບັດໄດ້ເພິ່ນວ່າ. ເຂົາເວົ້າກິນເປັດ ກິນເປັດໃສ ເຂົາໃສ່ເບັດ. ເອີຍເນາະ ມື້ອື່ນເດີ ຂ້ອຍຊິຈັດໃຫ້ເດີ. ຂ້ອຍຂໍສົມທົບສະໄລລ້າງຖ້ວຍ ຂໍໃຫ້ຂັດໝໍ້. ໂດຍ. ມຶງນີ້ ໂອ້ຍເນາະ ເພາະວ່າຂ້ອຍຊື້ອັນນີ້ມາ ມີບໍ່ຫຼາຍ ເນາະ. ເຮັດຫຍັງກິນນີ້? ຮະ? ເຮັດຫຍັງກິນນີ້? ຂ້ອຍວ່າຊິຕຳແຈ່ວ ໂອ້ ຕຳແຈ່ວຫົວສີໄຄນີ້ນະ ນີ້ກໍຊື້ໝາກພິກມາແລ້ວນີ້ ຫຼືວ່າເຈົ້າຊິໂຊສີມືບໍ່? ສະບາຍດີພີ່ນ້ອງ. ອັນນີ້ກໍຊື້ໝາກພິກ ນ້ຳຕານ ໝາກນາວ ວ່າມີຂອງເດັດຂອງ ກະທຽມ ມາຈອບ ບໍ່ ເພາະວ່າ ໂອ້ ລືມ ມີມາໃຊ້ຊັ້ນນີ້. ອັນນີ້ບໍ່? ບໍ່ໄດ້ລັກເລີຍ ມັນມີນ້ອງອອຍ. ໂອ້ ມີນ້ອງອອຍເອົາໃຫ້. ເພິ່ນລັກເດ້ ເພິ່ນບໍ່ໄດ້ໃຫ້ທີແລກນະ ສຸກເລີຍ. ຂ້ອຍວ່າຊິຕັດໃຫ້ເພິ່ນຊື່ແລ້ວ ວັນນີ້ເພິ່ນເອົາໃຫ້ ໃຫ້ມາໄວ້ກິນເນາະ. ໃຊ້ຂ້ອຍຊິຈອງໄດ້ບັດນີ້ໄດ໋ ຂ້ອຍຊິໃຫ້ລຸງພາມານອນພີ້ໄດ໋. ບໍ່ ນອນພີ້ບໍ່? ຈອງນີ້ແທ້ນີ້ ແລ້ວແຕ່ ສາດຂ້ອຍ ສາດຂ້ອຍປູແລ້ວ ປູໄວ້ນັ່ງຫຼິ້ນ ສາດໄວ້ປູຫຼິ້ນ ນອນຫຼິ້ນເນາະ ໄປຊື້ ໃຫ້ລຸງເອົານີ້ບໍ່? ປູ ອັນນີ້ເນາະ. ຊິມາຮອບໜ້າພຸ້ນແຫຼະ ມານອນ ຮອບໜ້າບໍ່? ໄດ້ພຸ້ນແຫຼະ. ແຕ່ວ່າ ນີ້ມັນຍັງ ອຸປະກອນຍັງບໍ່ມີ ຊິເອົາເຕັນຂຶ້ນມານຳ. ໄດ້ຢູ່. ມຸ້ງ ບໍ່ກາງກໍໄດ້ ນອນມື້ຄືນນີ້ກໍບໍ່ໄດ້ກາງ ປະຕູ ເພາະວ່າມັນເຮືອນມັນສູງເດ້ພີ່ນ້ອງ. ມີ ເນາະ ເນາະ ມີຢູ່ ແຕ່ເຮົາປິດໄວ້. ເອົາ ເຈົ້າລອງควງສາກຕຳແຈ່ວໃຫ້ຂ້ອຍກິນແດ່. ໃສ່ສາກ ນຶກວ່າແນວເດັດກວ່ານີ້ນະ ຂ້ອຍບໍ່ຢາກຕຳມັນ. ໃສ່ສາກ ບໍ່ ລືມຊື້ປາແດກເຮີ້ຍ ວ່າຊິນີ້ໄດ໋ນີ້ ບັກຫຸ່ງນີ້ ຕຳບັກຫຸ່ງ ເພິ່ນປູກໄວ້ເນາະ. ເອົ້າ ເປັນຫຍັງປູກກັນເນາະ ມັນຢູ່ນີ້ເຮົາກໍກິນແລ້ວ ເຫັນໄດ້ຊະ. ໂປະຊິຄິວ ເຮົາຕ້ອງควງສາກສັ້ນນະ. ແມ່ນບໍ່? ສາກຍາວควງບໍ່ໄດ້ນະ. ມັນ ດຽວຂ້ອຍຊິເມືອຫານ້ຳແລ້ວຂ້ອຍຊິມາໃໝ່ເດີ. ມາໃໝ່ບໍ່? ໂອ້ຍ ມາເຮັດກິນຖ້າແລ້ວ. ກິນຫຍັງນະ? ນີ້ແຫຼະ ຕຳບັກຫຸ່ງບັກຫອຍແຫຼະ. ມີແນວກິນບໍ່? ຕຳບັກຫຸ່ງກັບຫຍັງ? ເອົາ ຄືລ້າງໝໍ້ແທ້. ເອົາກັນ ເພິ່ນກໍທັນໄດ້ບອກຄືກັນເນາະ. ເບິ່ງ ຂ້ອຍຫາເບິ່ງກ່ອນ. ຍັງມີນະນີ້ ຍັງເຮັດ ຍັງມີ ເພິ່ນບໍ່ລົງມືແບບນີ້ດອກ. ແລ້ວນີ້ໜຶ້ງຜັກນີ້ແຫຼະນີ້ ຫາກແຕ່ວ່າຍັງບໍ່ໄດ້ຈຸໄຟ. ເປັນຫຍັງຊະນີ້ ໝາກກອກ ໝາກກອກ ຊິຕຳແຈ່ວໝາກກອກນີ້ແຫຼະ. ໝາກເງກເນາະ. ຕຳແຈ່ວໝາກກອກ ໝາກເງກນີ້ແຫຼະ. ໜອງນັ້ນນະ ນີ້ແລ້ວຊິໃສ່ເບັດນີ້ເດ້ ເບັດກີ້ນີ້ ນີ້ ນີ້ ໃຫ້ຂີ້ກະເດືອນເດ້. ເອົ້າ ອໍ ໂທ້ເນາະ ນີ້ ຫ້ວຍ ເຖິງຂັ້ນນີ້ແລ້ວບໍ່ເຮົານີ້? ແມ່ນ ຊິໃສ່ລົງໄປໃສ່ເບັດ ລຸງເຮີມວ່າຊິລົງໃສ່ເບັດ. ເອົາມາແຕ່ໃສນີ້ ເຮືອນນ້ອງບຸດບໍ່? ແມ່ນ ຮະ ມືດແລ້ວ ຮະ ຕ້ອງໃສ່ແຕ່ 4 5 ໂມງແລງພຸ້ນ. ເຈົ້າເວົ້າແນວນີ້ ຂີ້ກະເດືອນກໍຕາຍແຫຼະ. ເອົາຂີ້ດິນໃສ່ ນີ້ ຂີ້ກະເດືອນນີ້ ເອົາຂີ້ດິນໃສ່ໜ້ອຍໜຶ່ງກໍບໍ່ຕາຍແຫຼະ. ຍັງບໍ່ໄດ້ມີຫຍັງເລີຍພີ່ນ້ອງເອີຍເນາະ ເຮືອນຄົວເຮົາກະເອົາໄວ້ນີ້ໂລດ ແມວເຮີ້ຍ. ເຮັດໃດ? ແມວ ແມວລັກກິນເຂົ້າ ເຂົ້າ ມັນມີຕູ້ເຂົ້າ ອັນນີ້ເຂົ້າກະຕິບເຂົ້າເອື້ອຍລາວໄດ້ນີ້ນະ ຂ້ອຍຊື້ ໂດຍ ໂດຍ ຊື້ 10 ພັນພີ່ນ້ອງເອີຍ. ເອົາເນາະ ວ່າຊິຊື້ຫຍັງກະມັນຍັງບໍ່ເຂົ້າທີ່ເຂົ້າທາງພີ່ນ້ອງເອີຍ. ຢ່າເວົ້າຊັ້ນ. ຮະ? ເງິນໃນກະເປົາບໍ່ມີ. ເຮົາກໍເວົ້າແບບວ່າພໍມັນແນ່ແຫຼະ. ກະນັ້ນແລ້ວ ມັນບໍ່ເຂົ້າທີ່ເຂົ້າທາງ. ຂ້ອຍເວົ້ານີ້ເດ້ ເບິ່ງແດ່ ບໍ່ບຸນເອີຍ ຊັ້ນຂ້ອຍກໍຊິວ່າ ບຸນເອີຍ ຊື້ມາໃຫ້ຂ້ອຍແດ່ເດີ ມີຫຍັງກຳແດ່ ນັບເບິ່ງ 5000 10 ພັນ 15 25 ນີ້ 30 32 ພັນນີ້ ມື້ອື່ນຂ້ອຍຊິກ້າໄປໃສ ຂ້ອຍຖາມແດ່. ຂ້ອຍໂທບອກເມຍຂ້ອຍວ່າ ນາງເອີຍ ເງິນເບິດແລ້ວເດີຫຼ້າເດີ ລາວວ່າ ໂອ້ຍ ຊ່ອຍຫຍັງບໍ່ໄດ້ ລາວວ່າ. ຊ່ອຍຫຍັງບໍ່ໄດ້ແລ້ວ ລາວວ່າ ມັນກໍບໍ່ມີຄືກັນ ເຮົາກໍໄດ້ ລາວວ່າ. ໂດຍ ຍຸໄປຂ້ອຍ. ຂ້ອຍຊັກກາງເກງໃນມື້ເຊົ້ານີ້ກໍວ່າຂໍໂທດຂໍອະໄພພີ່ນ້ອງເອີຍ ເອົາອັນນັ້ນຍອງໂລດ. ຢ່າບອກໄດ້ວ່າໃສ່ຕູ້ເຢັນຂ້ອຍນະ. ມັນຕູ້ເຢັນມື້ຄືນນີ້ເນາະ ແລ້ວກໍເຮົາກໍເອົາມາໃສ່ເປັນຕູ້ເຢັນອີກ ອະເນກປະສົງ. ມັນເປັນຫຍັງນະ ກິນນຳກັນ. ເນາະ ເອົາ ອັນຕູ້ເຢັນມື້ຄືນນີ້ເດ້ ຂ້ອຍເອົາມາຊັກກາງເກງໃນນະ. ວ່າເນາະ ເອົາ ແຕ່ນຳກ້ອນໂປດໆ ໄປຊັກ. ເອົາ ມັນຈຳເປັນເດ້ ມັນບໍ່ມີເນາະ. ອັນນີ້ໄດ້ລູກມາຫຍັງນີ້? ອັນນັ້ນນະເຮືອນຄົວເກົ່າເພິ່ນ. ເຮືອນຄົວເກົ່າ ມັນບໍ່ມີ ເຮົາກໍ ຈຳເປັນ ຈຳເປັນໃຊ້ກ່ອນ. ອັນນີ້ແລ້ວບັງ ໂອ້ ໜ່ວຍບັກໃຫຍ່. ອໍ ສຳລຸດຄົວນີ້ຕາຫຼຸດໂຕໄດ້ນີ້. ເອົາ ນີ້ແຫຼະນີ້ຊິ ອັນນີ້ຢູ່ພີ່ນ້ອງເອີຍເນາະ ນີ້ຕຳບັກຫຸ່ງນີ້ແຫຼະນີ້ ບັກຫຸ່ງກໍມີເນາະ ອັນຈັກເພິ່ນໃຫ້ກິນບໍ່ໃຫ້ກິນກໍຂໍກິນແດ່ ເຮັດໄດ້ຊະເນາະ. ມັນຈຳເປັນເດ້ ເຄຍກັບເອື້ອຍແລ້ວເນາະ. ມັນຈຳເປັນເດ້ເນາະ ເຈົ້າຂອງບ້ານໄດ໋ລະ. ເອື້ອຍລາວເປັນເຈົ້າຂອງບ້ານໄດ໋. ເພິ່ນກໍບໍ່ຂີ້ຖີ່ດອກ ເພິ່ນກໍ ຕົ້ນນີ້ເດ້ ບໍ່ມີບໍ່ຕົ້ນນີ້? ໄຫນ? ຕົ້ນໝາກ ຕົ້ນໝາກບໍ່? ໂອ້ໂທ້ ຕົ້ນໝາກ. ມັນຫຸ ມັນກາງຄືນນະ ຫຸນ ຂ້ອຍຢ້ານງູເດ້. ຢ້ານງູບໍ່ເຮີ້ຍ? ຢູ່ວ່າຊິລົງໃສ່ເບັດຢູ່ນີ້ພີ່ນ້ອງເອີຍເນາະ. ແລ້ວ ວ່າຊິລົງ ປາຄໍຫຼາຍ ໃສ່ປາ. ອັນນີ້ມັນຄ່ຳເລີຍ ມັນຄ່ຳເດ້ ລ້າງຖ້ວຍກ່ອນ. ຍັງງູສາມຫຼ່ຽມສາມເລີມມັນ ງູຂີ້ກະບອງກັນບໍ່? ຕາຍຄືນໄປ ຕາຍຄືນ. ໃຊ່ ມັນຄືນດຽວບໍ່ຄືນ. ຫຳໝາກມີ້ພີ່ນ້ອງເອີຍ ວ່າຊິພາກັນເຮັດກິນມື້ນີ້ແຫຼະ. ຂ້ອຍຊິວ່າເຮັດແຈ່ວແຊບໆສູ່ທີມງານກິນມື້ນີ້. ແລ້ວຂ້ອຍກໍຊື້ມາແຕ່ຊ່ຳນີ້ແຫຼະນີ້ ໝາກພິກ ປາໝາກພິກ. ນີ້ໄດ້ແລ້ວ ໄດ້ແລ້ວ ໄດ້ແລ້ວ ແປ້ງນົວກໍມີຢູ່ເດ້ ຫຼາຍ ໆ ກະທຽມ ນາວ ນາວ. ໂອເຄ ໄດ້ແລ້ວ ໄດ້ແລ້ວ. ເຮັດແຈ່ວ ມີບາດນີ້ ຫຳໝາກມີ້ ຫຳໝາກມີ້ ຕຳແຈ່ວຫຳໝາກມີ້ແຫຼະດຽວນີ້. ຈຸບໍ່ໄຟ? ຈຸແລ້ວ. ໃຊ້ໄຟ ມີໄຟແຊັກບໍ່? ບໍ່ມີ. ໄຟນີ້ ນັ້ນໆໆ ບໍ່ໄດ້ມີກັບໄຟເດ້. ມາ ຂ້ອຍເອົາໄວ້ນີ້ມື້ຄືນນີ້. ໄດ້ຊະເນາະ. ຮະ? ນີ້ ຜູ້ເຫັນຈ້ອຍບໍ່? ນີ້ເດ້ນີ້. ໄປເດີ ດັງໄຟໃຫ້ລາວກ່ອນພີ່ນ້ອງເນາະ. ຈຸໄຟ ໄປຫາຫັກກົກມ່ວງເຂົ້າມາກໍໄດ້. ເອົາກົກມ່ວງຫາວ ບໍ່ເສັດແລ້ວໃສ່ໄປກິນ ເດ້ ບັກງານນີ້ຫາວບໍ່ໄດ້ ເຮົາຈຶ່ງຂຶ້ນຕັດເອົາເນາະ ເຮັດພື້ນເນາະ. ໂອ້ ໄດ້ຢູ່ເດ້ນີ້ ຫາເກັບພື້ນແຖວນີ້ໄດ້ພີ່ນ້ອງເອີຍ. ເບິດພື້ນແລ້ວຈຶ່ງຫາເງິນຊື້ຖ່ານຊື້ເຕົາເນາະ. ເຮົາມາຢູ່ໃໝ່ ເຮົາກໍຕ້ອງຄ່ອຍເປັນຄ່ອຍໄປ ແລະ ຫາສະສົມປະຢັດເງິນໄປກ່ອນຊ່ວງນີ້ ເພາະວ່າມັນບໍ່ມີເງິນເດ້ ເງິນມັນ ເງິນບໍ່ຫຼາຍ ເຮົາຊິຊື້ມາປຸບປັບອີ່ຫຍັງແຕ່ລະຢ່າງມັນກໍບໍ່ໄດ້. ຖົງແກະສາດ ຈູດໂລດ ມາຈູດ ແກະສາດ. ຄືເຈົ້າຄືບໍ່ເອົາອັນນັ້ນ ໄມ້ຕັງກອກເອົາ ເພາະວ່າໝໍ້ອັນນີ້ນະ ກໍໝໍ້ເອື້ອຍອາລົມດີພີ່ນ້ອງ ໝໍ້ຕົ້ມເຈ້ຍລາວ ວ່າຊິເອົາໄປຄືນລາວ ບໍ່ເອົາຄືນ ຢ່າລາວວ່າ. ອັນນັ້ນ ປະກອບ ເຮົາລອງງຽບໆ ເລີຍ ຟັງສຽງນ້ຳຝົນຮ້ອງ ງຽດໆໆໆ ໄດ້. ໂອ້ ມ່ວນເດ້. ບັນຍາກາດ ທຳມະຊາດ. ແມ່ນ ບັນຍາກາດພີ່ນ້ອງເອີຍເນາະ. ສຽງດັງຍວດໆ ເນາະ. ໝ່ອງແຕ່ງກິນແລ້ວພີ່ນ້ອງເອີຍນີ້ນະ. ກັບມາກໍຕ້ອງແຕ່ງຢູ່ແຕ່ງກິນໄດ້ພີ່ນ້ອງເອີຍເນາະ. ເປັນພໍ່ເຮືອນພໍ່ຊານຊ່າງເວົ້າຫຼາຍ. ແມ່ສີເຮືອນເນາະ. ບໍ່ ພໍ່ເຮືອນພໍ່ຊານ. ເປັນພໍ່ເຮືອນພໍ່ຊານໃຫ້ນ້ອງໃຫ້ນຸ່ງບໍ່ລູກ? ໂດຍ ໂດຍ ໂດຍ. ທຳມະດາແຫຼະເນາະ ເຫັນໄດ້ຊະ. ຄັນວ່າລຸ້ນດຽວກັນນີ້ ພໍຍັງຍໍຫຳດົມຢູ່ເລີຍ. ເອົາ ລຸ້ນເຖົ້າແລ້ວມັນຍັງເປັນຕາຍໍຫຳດົມ. ເນາະ ຍັງຄັກແລ້ວເນາະ. ຫ່ຽວເລີຍລູກ. ມັນຫ່ຽວ. ມັນງາມນະ. ແຄ້ນເລີຍຂ້ອຍ. ຫຼືວ່າຊິແກງປາກະປ໋ອງບໍ່? ຮະ? ແກງປາກະປ໋ອງບໍ່? ແກງປາກະປ໋ອງພ້ອມ ແກງປາກະປ໋ອງພ້ອມ ດຽວຈັ່ງວ່າກັນ. ແຕ່ບໍ່ມີຜັກອັນນັ້ນເລີຍ. ອັນໃດ? ມີຜັກຕັງຕູ ບົວບໍ່? ມັນເວົ້າງ່າຍຊິຊື້ຫຍັງກໍຢ້ານມັນຫ່ຽວເດ້. ແມ່ນ. ນີ້ເດ້ ຜັກເມື່ອຄືນນີ້ກໍຫ່ຽວນີ້ແຫຼະ. ເອົາມາປະກອບສ່ວນຫ່ຽວເລີຍ. ນະ ບໍ່ໄດ້ກິນຊ້ຳພີ່ນ້ອງ ມັນ ຈ້ຳແຈ່ວນີ້ ເສຍດາຍເດ້ເນາະ. ໂດຍ. ເຮົາ ລວກຕາມຫ່ຽວກໍກິນຕາມຫ່ຽວແລ້ວ. ຕູ້ເຢັນເຮົາມັນບໍ່ມີເດ້ ຕູ້ເຢັນກັນນີ້ເດ້ ຕູ້ເຢັນ. ເອົາເອົາ ເອົາ ຂ້ອຍວ່າເຮັດຈັ່ງໃດຊະ ຄັນວ່າມີເງິນນີ້ບໍ່ໄດ້ມາເຖິງຈຸດນີ້ເດ້ ຂ້ອຍຊິເວົ້າສູ່ຟັງ. ໂອ້ຍ ມີເງິນກໍນອນເປັນເສດຖີຢູ່ເຮືອນພຸ້ນແລ້ວ ໃຜຊິມາລຳບາກລຳບົນເນາະ. ບໍ່ ຄັນແບບວ່າ ຄືແຕ່ 2-3 ປີທີ່ແລ້ວນີ້ ແມ່ນຢູ່ພີ່ນ້ອງເອີຍ ຕອນນັ້ນນະຄືລາຍໄດ້ກໍພໍ ໂອເຄເນາະ ໄປຢູ່ ເວົ້າງ່າຍຊະ ແບບລາຍໄດ້ເຮົາມັນບໍ່ໄດ້ແບບນີ້. ແມ່ນ. ອັນນີ້ບັດລາຍໄດ້ໜ້ອຍລົງ ບັດອາລົມການມັນຍັງອັນເກົ່າຢູ່ ຍັງແບບເກົ່າຢູ່. ເບິ່ງ ເຈົ້າແຮ່ງຄັກເອີຍ ຂ້ອຍແຮ່ງຄັກກວ່າອີກ. ໃຜບໍ່ເຫັນໃຜວ່າ ຕຳ ຕຳຫຍັງແດ່ເຮີ້ຍ? ຮະ? ຕຳຫຍັງແດ່? ສິ່ງແລກກໍຕ້ອງຕຳໝາກພິກແຫ້ງກ່ອນ. ພິກແຫ້ງບໍ່? ໂດຍ. ອັນນີ້ ອັນນີ້ຕຳພິກແຫ້ງກັບໝາກພິກແດງລວມກັນ. ເອົາລະບົບໃດນີ້? ເອົາລະບົບຕຳແຈ່ວໝາກມີກ່ອນນີ້ນະ. ເຈົ້າຊິເອົາຕຳແຈ່ວບໍ່ໄດ້ ໃຫ້ຂ້ອຍຕຳ ໃຫ້ຂ້ອຍຕຳແຈ່ວ. ແຕ່ຈັ່ງມີກ່ອນກໍໄດ້ ເນາະ. ນັ້ນຈັ່ງ ດຽວຈັ່ງວ່າກັນ. ໂດຍ. ອັນຕຳ ອັນກິນເຂົ້ານີ້ຈັ່ງວ່າກັນ. ເຂົ້າໄດ້ມີແລ້ວບໍ່? ມີ 10 ພັນ. ມີແລ້ວ. ຂ້ອຍບໍ່ໄດ້ຊື້ຫຼາຍ ເພາະວ່າກິນແບບອີຫຍັງ ກິນແບບຮັກແພງກັນນະ. ໂດຍ. ໃສ່ພິກຫາເຮົາ. ອັນນີ້ຈະໄດ້ຫັນບໍ່ຕຽງເອົາມາໃຫ້ເດີ. ບໍ່ເຫັນຈັບ. ໄປໃສ? ກິນນີ້ຄືເຫັນຢູ່. ຢູ່ຫັ້ນແຫຼະ. ບໍ່ເພິ່ງເອົາໄປຈັກບໍ່? ຫຍັງ? ໝາກພິກເຮົາ. ບໍ່ໄດ້ ບໍ່ຈັກ ກິນຢູ່ນັ້ນແຫຼະ. ບໍ່ ນະ ບໍ່ບຸນນະ. ຜັກໄປເຕັງໄວ້ນະ ບໍ່ບຸນ. ແມ່ນບໍ່? ກາງຄືນນີ້ດັງງ່າຍກວ່າຖ່ານຢູ່ເດ້ ກາງຄືນນີ້. ໂອ້ຍ ງ່າຍກວ່າແຫຼະ. ອາໄສຟືນໜ້ອຍໜຶ່ງນະ. ໂດຍ ໂດຍ ມາເພື່ອເຮົາເຮັດນີ້ແລ້ວກະ ນັ້ນແຫຼະ ເພິ່ນງານລະ. ມີເມນູຫຍັງແດ່ລຸງມື້ນີ້? ມີຕຳ ອັນ ໝ້ຽງຂ່າ ອັນ ກິນກັບຫຳໝາກມີ້. ໂອ້ ແລ້ວກະຊິມີເມນູ ອັນ ຕຳ ອັນ ແມ່ນຍຳປາກະປ໋ອງ ກິນບໍ່ຍຳປາກະປ໋ອງ? ໂອ້ ກໍສຸດນັ້ນແລ້ວ ເນາະ. ຢ້ານວ່າເຈົ້າເມື່ອຍເຮັດ ໃຫ້ຂ້ອຍເຮັດຫຍັງ ໃຫ້ບໍ່? ບໍ່ ຫາໝາກພິກບໍ່ເຫັນໄດ໋ກິນນີ້ນະ. ສາກເດ້ ຜູກຂ້ອຍເອົາໄປກິນຜູກ. ຫາໝາກພິກບໍ່ເຫັນ. ໂອ້ຍ ສາກລະເນາະ ຍາວເປັນແມັດເຈົ້າວ່າ. ນີ້ໄດ້ຊະເນາະ. ເອົາເບິ່ງກໍພີ່ນ້ອງວ່າບໍ່ຮອດແມັດ ຂ້ອຍເວົ້າເອົາ. ໂອ້ ວ່າຊິໄຂ່ມາແຊບບໍ່ໄດ້ ຊື່ບໍ່? ບໍ່ ບໍ່ ມັນຈະເປັນຂອງ ໃຊ່ ໄຂ່ທຳມະຊາດໜ້ອຍເນາະ. ຕຳ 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 ພິກສົດ ພິກແຫ້ງກ່ອນ ໝາກມື ພິກແຫ້ງບໍ່? ພິກແຫ້ງກ່ອນ ຕູ້ຍິບພິກແຫ້ງມັນນະ. ເຮີ້ຍ ບໍ່ເຫັນບໍ່ຢູ່? ອັນນີ້ນະ ຜັກເຕັງໄວ້ຫັ້ນນະ ຜັກຕົວນັ້ນ. ເອີ ໂອ້ຍ ໂອ້ຍເນາະ ມັນມືດເນາະ. ໄຟ ກະວ່າໄດ້ເບິ່ງນີ້ເດີ ຜົວເຈົ້ານີ້ເດີ ເມືອນີ້ຮັກສາໃນສາຍຕົງສາຍຕານະ. ໄດ້ເນາະ ມັນວ່າຊິຊື້ຫຍັງເຮັດຫຍັງ ມັນກະຍັງບໍ່ພຽງພໍ. ຢ້ານຢູ່ຕິ ໄປຄົນດຽວນີ້ ຢ້ານບິດເງງໆເນາະ ໃຜມີຄົນໄປນຳ. ຈຸໄຟໄດ້ພີ່ນ້ອງ ເນາະ ສະຫຼາຍບໍ່ລຸງ? ເອີ ຫຼາຍເຕີບຢູ່ກະ ຕິດແລ້ວເນາະ ໄຟເຮົາເນາະ. ເຈົ້າຊິຕຳຫຍັງກ່ອນນີ້? ຕຳໝີ່ຂ່າ ຕຳໝີ່ຂ່າ. ຂ່າບໍ່ໃສ່ຫຼາຍກໍໄດ້ ເພາະມັນເຜັດຢູ່ແລ້ວ. ເອົາເຜັດໃສ່ນຳ ມັນເຜັດຢູ່ແລ້ວເດ້ລູກ ມັນກິນແລ້ວມັນທໍລະມານເຈົ້າຂອງກະແລ້ວ. ຮຽບຮ້ອຍອັນນີ້ເນາະ. ເອີ ໃບອັນເພິ່ນຕົ້ມນັ້ນຊະນີ້ ໃສ່ໄວ້ ຕົ້ມໝາກຫຸ່ງບໍ່? ເອີ ໂອ້ ນ້ອງປາໃຫຍ່ບໍ່ລູກ ຂ້ອຍຍັງບໍ່ເຫັນເລີຍ. ໃຫຍ່ໃດ໋ ໃຫຍ່ ໃຫຍ່ ກະເສກນ້ຳເຕັມຢູ່. ຍັງບໍ່ໄດ້ໃສ່ເນາະ ຈັກໃຫຍ່ບໍ່ໃຫຍ່ແລ້ວ. ອັນນີ້ກໍເຮັດມາ ຢືມນ້ຳບຸນມາ ເບັດ 10 ນະບໍ່? ເບັດ 10 ນະ. ໂປະປະເກືອ ເອົາເກືອມາໃສ່ນຳ ດຽວມັນຊິກະເດັນໃສ່ຕາ. ມັນຊິພົງບໍ່? ດຽວມັນຊິພົງໃສ່ເດີ. ມັນພົງໃສ່ໄມ່ດີນະ. ບໍ່ເອົາ ຈັດການປຸງໃຫ້. ຕັ້ງອັນວ່າມຸມມັນກ່ອນພີ່ນ້ອງເອີຍ. ປັບ ປີ້ນທ້ອງນີ້ກໍເອົາອີກແລ້ວຂ້ອຍເນາະ. ໂອ້ຍ ມືຂ້ອຍ ເປັນຫຍັງຖືກ ຕັ້ງຕອດ. ຕັ້ງຕອດ. ແມ່ນ. ໂອ້ໂຫເນາະ. ຫຍັງຕອດ? ຕັ້ງ. ຊ່າງວ່າແທ້. ຂ້ອຍມີແຕ່ຕອດແຕ່ນີ້ ໃຫ້ຊົດຕັ້ງຕອດ. ເອົາເກືອໃສ່ໃນນີ້ ເກືອໃສ່ໃນນີ້. ເຈົ້າຊິບໍ່? ບໍ່. ເດ້ຊະ. ກ້ອງໄວ້ຫັ້ນກ່ອນ. ປາແດກເດ້ລຸງ ເດ້ລຸງ. ໃສ່ຫຼາຍເຄັມເດ້ເນາະ. ເອົາມາໃສ່ນີ້. ໂອ້ ກໍຊື້ມາໄດ້. ອໍ ໝໍນີ້ມີແຕ່ຂອງຊື້ນະເນາະ. ອັນສົມມະນາຄຸນເນາະ. ຄືວ່າບຸນ ຂ້ອຍຍັງວ່າຢູ່ເຫຼືອເງິນ 32,000 ກີບ ຂ້ອຍຍັງວ່າຢູ່ ບຸນເອີຍ ວ່າທານຂ້ອຍເດີວ່າ ຢ່າລືມເອົານີ້ມາຊ້ຳ. ເຮີ້ຍ ມາກອກເຮີ້ຍ. ໂດຍໆ ລ້າງເດ້ມາກອກ. ລ້າງຢູ່ບໍ່? ລ້າງກ່ອນເນາະ. ເດີພີ່ນ້ອງ ລ້າງປະກອບກ່ອນເນາະ. ໂອ້ຍ ມືດເຮີ້ຍ ທາງນີ້ນະ. ເອົາໄປ ໄປ ເອົາໄປ ເນາະ. ໂຄມເຈົ້າແບັດເບິດຕິ. ແບັດເບິດໄດ້ຂ້ອຍນະ. ຊ່ອຍກັນນະພີ່ນ້ອງເອີຍ ເຮັດຢູ່ນຳກັນ. ເບິ່ງລ້າງກອກກ່ອນ ເຮົາຕຳມັນຈັ່ງແຊບ. ຍັງບໍ່ມີເນາະ ຄ່ອຍເປັນຄ່ອຍໄປພີ່ນ້ອງເອີຍ. ໄດ້ແກ້ໄຂໄປຊື່ເດ້. ໃສ ແກ້ໄຂໄປສ້າງນີ້ແລ້ວ ບັດເຫັນໄດ້ ບັດຕິດໃຈທີດຽວບາດນີ້. ຍັງ ສ້າງນີ້ໄດ້ ໃສ່ໄດ້ເລີຍ. ໂດຍ ເອົານ້ຳອອກກ່ອນ. ວ້າຍ ເອົາໃສ່ກະລະມັງເດ້. ຕຳບໍ່ໄດ້ ເປັນກະຕາ ຕ້ອງມີ. ໂດຍ ມະກອກ ເອົາເລີຍພີ່ນ້ອງເນາະ ໝູນກຸ້ຍກຸ້ຍ. ຈູດໄຟເລີຍເນາະ. ໂດຍ ໄຟນະໄວ້ຂົ້ວປາກະປ໋ອງ ເນາະ. ເວົ້າເລື່ອງນ້ອງນ້ອຍເພິ່ນມື້ນີ້ກໍ ໂອ້ເນາະ ໄຟກໍໜ້າສົງສານເພິ່ນກໍໄດ້ພີ່ນ້ອງ. ໂອ້ ມາລົງ FC ເພິ່ນກໍ ແມ່ນ ເພິ່ນໃຫ້ຄວາມສົນໃຈຫຼາຍ ເພາະວ່າ ອີນາງນ້ອຍ ອັນວ່ານ້ອງ ອັນວ່ານ້ອງໃຈດີບໍ່? ແມ່ນ ເພາະວ່າເພິ່ນ ກັບນ້ອງອັນແຕ່ງຈິງນະ ຢາກໃຫ້ນ້ອງເພິ່ນໄດ້ຢູ່. ແມ່ນ ຊ່ອຍໆກັນເພິ່ນວ່າ. ພະຍາຍາມແບບວ່າໃຫ້ໄປເບິດສູ່ຄົນຢູ່ ອອກໄປຊ່ອຍກັນໃຫ້ຊ່ອງທາງໃຫ້ມັນເຫັນຫຼາຍທາງຫັ້ນນະ. ແມ່ນ ເພາະວ່າຢາກໃຫ້ນ້ອງເພິ່ນໄດ້ ສົມຊາດນ້ອງເພິ່ນກະເວົ້າບໍ່ຄ່ອຍເກັ່ງປານໃດ ກະ ຄືວ່າເວົ້າເກັ່ງຄັກເນາະ. ໂດຍ ມີປະປົນກັນໄປເລີຍນະ. ໂດຍ ມັນກະເວົ້າງ່າຍເອົາຄວາມຕາຍດູໂຕນຫັ້ນແຫຼະ. ມີອັນໜຶ່ງ ຜູ້ໜຶ່ງມີອັນໜຶ່ງ. ໂດຍ ເວົ້າຢູ່ ນ້ອງເພິ່ນຊື້ເຂົ້າ ປຸງນົວ ຊື້ເຂົ້າໃຫ້ນ້ອງເພິ່ນຈັກສອບໃດໆ ດີໃຈເລີຍນະ ຂ້ອຍວ່ານະ. ແປ້ງນົວນີ້ຊິໄດ້ກິນຫຼາຍມື້ຢູ່ເນາະ ເພາະວ່າມື້ຄືນນີ້ບໍ່ຕຽງເອົາ. ອັນນີ້ຂ້ອຍຊື້ມາມື້ວານນີ້. ໃກ້ຊິເບິດແລ້ວຕິ? ບໍ່ໄດ້ ວ່າຈັ່ງໃດ ກິນກັນໄດ້ມື້ນີ້ນະ. ຢ່າວ່າຍັງເຮັດເທື່ອດຽວໄດ້ໃກ້ຊິເບິດຫັ້ນນະ. ເທື່ອດຽວກັນ ອັນນີ້ເທື່ອດຽວກັນຊິເບິດແລ້ວ ກັບໝູ່ກໍບໍ່ຍ້ອງວ່າມັນແຊບຍ້ອນເຮົາເຮັດແລ້ວ ມັນກໍ ໝູ່ກໍຍ້ອງວ່າແຊບຍ້ອນແປ້ງນົວແຫຼະເນາະ. ຕຳເຜັດຈ້ຳຈັກບໍ່? ຖ້າຕຳຄືຄົນນີ້ແຫຼະ. ອໍ ປວດເບິດແຂນລຸງເອີຍ. ຕຳໝາກພິກນີ້ມັນຕ້ອງຕຳເນັ້ນໆເດ້. ເນັ້ນໆ ແລ້ວຈະຟັງສຽງຕຳຕາບຕາບຕາບໂລດ. ນີ້ ຈັກວ່າຊິເອົາຫຍັງລືມແຫຼະມື້ກີ້ນີ້ ກໍລືມ. ເອົາຢູ່ ຕຳແບບຕຳໄວແລ້ວເລີຍ. ຕິບເຂົ້າ ເມືອພຸ້ນແຫຼະ ຊິສີເຂົ້າມາເນາະ. ເມືອບ້ານບໍ່? ສີເຂົ້າແລ້ວກະຊື້ຫວດເນາະ ກະໝໍ້ໜຶ່ງເນາະ. ຫວດດຽວຂ້ອຍມາຈາກເຮືອນຂ້ອຍກໍໄດ້. ມີຢູ່ເນາະ. ເມຍຂ້ອຍບໍ່ໃຫ້ຊື້. ເມຍຂ້ອຍວ່າເອົາຫວດໄປ. ຊັ້ນໝໍ້ໜຶ່ງມີບໍ່? ໝໍ້ໜຶ່ງນະ. ໝໍ້ໜຶ່ງຂ້ອຍມີໜ່ວຍດຽວຢູ່ເຮືອນ. ມາແມ່ນໜ່ວຍດຽວກະໄປຫຍັງນະ. ເມຍຂ້ອຍຊິໜຶ້ງເອົາຫຍັງໜຶ້ງກິນ. ເອົາ ເມຍເຈົ້າກໍໄປ ບ້າບໍ່? ໜຶ້ງເຮືອນຜູ້ຄູ່ແລ້ວ. ໂອ້ຍ ຊ່າງວ່າເດ້ ຖ້າມັນລຳບາກໃສ່ເຮົານີ້ກໍພໍແລ້ວຕູ້ເອີຍ. ຍັງໃຫ້ລູກເມຍລຳບາກອີກຕິ? ເມຍລາວມາລຳບາກນຳຢູ່. ໂອ້ຍ ຕາຍແລ້ວເນາະ. ລາວຢູ່ນຳເຮົານີ້ລຳບາກ. ໂອ້ຍ ບັນຍາກາດກໍຊິເປັນແບບນີ້ ມັນບໍ່ຮ້ອນບໍ່ໜາວເດ້ພີ່ນ້ອງມື້ນີ້. ອາກາດດີເນາະ ປະມານ 19 ອົງສາໄດ້ຢູ່. ໂດຍ. ແຕ່ວ່າບັນຍາກາດໝ່ອງເຮືອນຊານເຮົານີ້ ຟັງເບິ່ງໂລດພີ່ນ້ອງ ທຳມະຊາດນະ. ໂອ້ ທາງນັ້ນກໍມີເຮືອນຄົນຢູ່ ທາງນີ້ກໍມີ. ມື້ນີ້ປູອັນນີ້ແລ້ວພີ່ນ້ອງເອີຍ ປູສາດນັ່ງນອນຫຼິ້ນ ຢາກນອນແລ້ວກໍແມ່ນເຂົ້ານອນຢູ່ຫ້ອງບາດນີ້ເນາະ ນອນຫຼິ້ນຢູ່ຫັ້ນແຫຼະ ເພາະວ່າມັນໂລ່ງດີເນາະ. ທຳຄວາມສະອາດຄັກ ໆ. ບໍ່ກ້າຕີສະໜິດເດ້ ໃຫ້ວ່າເວົ້າກັບລາວກໍເວົ້າຢູ່ ມື້ນັ້ນໄປຊື້ນ້ຳກິນ ພີ່ນ້ອງເອີຍ ນ້ອງຫົວມາ ອັນວ່າ ໃຜ? ນີ້ ໃຜ? ເອື້ອຍໝູກະທະນີ້ເດ້ ອັນນີ້ບໍ່? ນີ້ຕ້ອງໄວ້ແມ່ເພື່ອໄດ້ເຊັນໝູກະທະ ວ່າດອກເຄີຍ ເອົາ ມັນຈຳເປັນແລ້ວ ບໍ່ບຸນເດ້ ເຈົ້າຢາ ພໍໄດ້ກິນຈັກເລັກຈັກໜ້ອຍເນາະ. ໂອ້ຍ ເດືອນໜຶ່ງຈ່າຍ ໂອ້ ຂ້ອຍຈະເຫິງໄດ້ບໍ່ໄດ້ກິນໝູກະທະນີ້. ເອີ ເວົ້າງ່າຍກໍເງິນອອກກ່ອນຈັ່ງກິນ ຂ້ອຍກໍຢາກຢູ່ ວ່າຈະຈ່າຍເລີຍພີ່ນ້ອງ. ໃຜຊິບໍ່ຢາກເນາະ. ຊື້ຊີ້ນມາເຮັດຊອຍເອງບໍ່? ໂດຍ ມັກເນາະ. ເອີ ກິນຈຸ້ມຈີນຈຸ້ມຫຍັງຊີ້ເນາະ. ໝູມີແຕ່ເວົ້າແນວກິນໄປເລີຍ ເບິ່ງເງິນຍັງເຮງມີຢູ່. ສົມມຸດ ສົມມຸດຊື່ ອູ້ ເບິ່ງ ຂ້ອຍສົມມຸດນະ ຊິໄປຫາໃສ່ເບັດຊະ ໃຫ້ເຈົ້າບໍ່ໄປ ຂ້ອຍຊິໄປນີ້. ຢູ່ປ່າບໍ່? ໂອ້ຍ ມັນໄປບໍ່ໄດ້ ມັນອັນນີ້ ມືດເນາະ. ມັນມືດ ມັນຢ້ານງູ ມັນຫົກໄດ໋ ເພາະເສດນ້ຳມັນຫຼາຍຊ້ຳ. ໃສ່ເບັດກ່ອນ ມື້ອື່ນເນາະ ຊິໄປໃສ່ ມີໜອງຢູ່ນີ້ ບໍ່ຮູ້ວ່າຊິມີປາຄໍໃຫຍ່ຫຼືບໍ່. ໂອ້ ຄຳໄດ້ປາຄໍໃຫຍ່ຢູ່ນີ້ຄັກເດ້ເນາະ. ແບບຄືຢູ່ໃນຄອງຢູ່ເມືອງໄທຫັ້ນເດ້. ເພິ່ນຕ້ອງດູແລ ເພິ່ນຕ້ອງໃສ່ປຸ໋ຍໃສ່ຫຍັງນັ້ນ. ໃຊ່ເຮີ້ຍ ໃກ້ແລ້ວບໍ່? ໃກ້ແລ້ວນີ້ນະ. ໃສ່ຫຳບັກໝີ່ເຮົານະ. ຫຳໝີ່ຢູ່ພຸ້ນ. ນີ້ເດ້ ນີ້ເດ້ ເຖິດ ທຳເລະ. ເອົາ ເອົາໂຄມກັບ ຄືວ່າບໍລີແຈກຢູ່ຄົນລະອັນ ອັນກໍບໍ່ໄດ້ຖືມາເນາະ. ອັນນີ້ຂອງຂ້ອຍຕັ້ງແຕ່ພໍ່ເພິ່ນໃຫ້ຕັ້ງແຕ່ນັ້ນພຸ້ນນະ ໂຕນະ ຢູ່ບ້ານສະແຕວບໍ່? ແມ່ນ. ຂ້ອຍກໍຍັງມີຢູ່ ຍັງເຮືອນນະ ຂ້ອຍບໍ່ໄດ້ສາກໄວ້ ມື້ຄືນມັນເບິດໄດ໋. ແຕ່ວ່າໂຕອັນວ່າບໍລີເອົາໃຫ້ນະ ເອົາໃຫ້ພໍ່ຕູ້ໄປໃຊ້ຢູ່ນະ ເພາະວ່າລາວບໍ່ມີຄວາມໃຊ້. ເອີ ຄວາມຮູ້ສຶກແບບວ່າບ່ອນເຮົາບໍ່ເຄີຍຢູ່ນີ້ ຍ່າງໄປໃນຄວາມມືດ ຄືມີຄົນແນມເນາະ. ໂອ້ຍ ຂ້ອຍຄືບໍ່ຄິດແບບນັ້ນ. ຂ້ອຍບໍ່ໄດ້ຄິດຊື່ໆ ຂ້ອຍນະ. ໄດ້ຄິດບໍ່ເຈົ້າ? ເຈົ້າຄືຄິດ. ໝູ່ເວົ້າເມື່ອຄືນນີ້ວ່າ ເບິ່ງນອນຕອນຄືນ ລະວັງອັນຫົວຢ່ອນຕາບໆມາເດີວ່າ. ເອີ ເຫັນແຕ່ປາຍຕີນເຈົ້າຂອງຂີ້ແວ່ໆຢູ່ຕິ. ໄດ້ຍິນແຕ່ສຽງລຸງເຮີມ ຕາດເລີຍເນາະ. ຄືວ່າປຽບລົດ ບໍ່ ລົດຫົກລໍ້ ຂະໜາດຫ້ອງມັນໄກກັນຢູ່ເດ້ຫະ. ໂດຍ. ເອີ ຂະໜາດອັນນັ້ນກໍສູງຢູ່ເດ້. ຂ້ອຍບໍ່ຖຽງເຈົ້າ ຂ້ອຍໂດນມາກັບໂຕ. ແຕ່ວ່າ ບໍ່ ຄັນວ່າຖຽງ ຂ້ອຍບໍ່ຖຽງ ອັນນີ້ກໍແມ່ນຄວາມຈິງ. ເອີ ກໍຄືກັນ ເອົາ ພີ່ນ້ອງ FC ເດີ. ຄັນແນວໃດທີ່ມັນແບບວ່າເຮັດໃຫ້ເຊົານອນໂກດໄດ້ນີ້ ຝາກມາໃຫ້ດີກວ່າ ພີ່ນ້ອງເອີຍ ຊິຝາກເງິນໄປຊື້ນຳດອກ. ບໍ່ໄດ້ເລີຍ. ເພິ່ນວ່າມັນ ຜູ້ເຖົ້າເພິ່ນວ່າສົດ ເອົາຈອງ ຈອງ ທີ່ໃຫຍ່ສົດແກງ ມັນຊິນອນກົ້ນ. ແຕ່ບໍ່ແມ່ນດອກ ບໍ່ກ່ຽວ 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 ອາຍຸຂ້ອຍ ຄົນເຮົາມັນລ້າເດ້ ມັນພຸງໃຫຍ່ ພຸງໃຫຍ່ແລ້ວ. ພຸງໃຫຍ່ບໍ່? ເອີ ພຸງໃຫຍ່ແລ້ວມັນຫັນໃຈໃຫຍ່. ຂ້ອຍບໍ່ມີພຸງ ຄືບໍ່ເຮັດນັ້ນຊະ. ບ່າວເຜິ້ງພຸງມີບໍ່ສັກ ນອນເດ້ ປານລົດ 10 ລໍ້. ເຖົ້າ ເຖົ້າໃສ ຍັງບໍ່ຮອດ 30 ຢູ່. ໂດຍ. ຍັງບໍ່? ຍັງ ຫາກໍ 27 ປີໜຶ່ງ ຍັງເອາະໆຢູ່. ໂອ້ຍ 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 ມັນລົງຫຼາຍ ຂ້ອຍ ໂອ້ ບໍ່ຖ້າມັນຊິຕື່ນ ວ່າຢູ່. ຈັ່ງໃດ ມັນກໍແຊບເນາະ. ມື້ອື່ນນະເບິດຫໍນີ້. ຄັນແກງໜໍ່ໄມ້ນີ້ຂ້ອຍວ່າເບິດພີ້ເລີຍ. ແມ່ນ. ໂອ້ ຕາຍແລ້ວ. ໂອ້ ແກງໜໍ່ໄມ້ລູກ. ເອີ ບໍ່ຕ້ອງໃສ່ບັກອຶ. ບໍ່ເດີ ຂ້ອຍຊິບອກເດີ ຕຳແຈ່ວແບບນີ້ນະ ຄັນເຈົ້າໃສ່ຊູລົດໜ້ອຍ ຫຼືເກືອໜ້ອຍ ຫຼືປາແດກໜ້ອຍນີ້ ມັນຈືດບໍ່? ມັນຈືດ ມັນເຜັດໄປເລີຍ. ມັນຊິບໍ່ແຊບໄປເລີຍ ເວົ້າງ່າຍຊະ ເວົ້າຂໍໂທດນຳ. ເຈົ້າຊິກິນບໍ່ໄດ້ ບໍ່ແມ່ນ. ເຈົ້າເອົາບໍ່ໝາກກອກ? ໝາກກອກເອົາ ນີ້ ຊິໃສ່ຫຍັງ ໝາກຂາມ ໃສ່ເບິດບໍ່? ບໍ່ ໝາກຂາມກໍໃສ່ ໝາກກອກກໍໃສ່. ດຽວຂຶ້ນເອົາໝາກຂາມນີ້ເນາະ. ໂດຍ. ມື້ອື່ນກ່ອນ ມື້ອື່ນກ່ອນ. ຫາໃຫ້ນ້ອງເຂົາຕັດໄມ້ມາໃຫ້ກໍໄດ້. ເອົາລົງມາໄວ້ນີ້ນະ ເຮັດຢູ່ເຮັດກິນເນາະ ຈູດຟືນຈູດໄຟ ກະ ຂາມແຫ້ງ ຂາມດິບເນາະ. ແຕ່ວ່າອັນເຕົາເຮົາບໍ່ຈຳເປັນຊື້ກໍໄດ້ເນາະ. ບໍ່ຊື້ເຕົານະ ບໍ່ຊື້ເດ້. ເຕົາ ເພາະວ່າມັນມີອັນນີ້ຢູ່ ຈາກດິນຈີ່ຂຶ້ນມາໃສ່. ອັນດັບແລກເດ້ກໍຄືໄມ້ເບິດກ່ອນຈັ່ງຊື້. ເຫັນບໍ່ບຸນ? ໄມ້ເບິດ ຈັກໜ້ອຍກໍເບິດ ມັນຊິເອົາມາໃສເນາະ. ບໍ່ ມີຫຼາຍຢູ່ ມີຫຼາຍຢູ່ ເຫັນບໍ່ນີ້ ຕຽງຫັກ. ບໍ່ ຂ້ອຍຮູ້ແລ້ວ. ຮະ? ເວລາເຮົາອັນພໍ້ຢູ່ຂ້າງທາງ ເຮົາເກັບມາ. ໂດຍ ແມ່ນ. ຢູ່ທ້າຍລົດມານຳເນາະ. ເອີ ໂດຍ. ເອົ້າ ລົດກໍລົດວ່າງໆເນາະ. ຫາຍາກເດ້. ຍາກອີກຕິ. ເຂົາເຈົ້າໄປຫາເດ້ ນ້ອງໃຈດີໄປຫາໜ້ອຍກໍຍັງຂຶ້ນພູໄປຫາຢູ່ໄຮ່ເຈົ້າໄດ້. ໂດຍ. ເນາະ. ແຖວລິມທາງບໍ່ຢາກມີພີ່ນ້ອງເນາະ ຄືຢູ່ນະ. ມັນອີກຢ່າງເຫັນບໍ່ ຄືນ້ອງອອຍນີ້ໄປປອກເອົາເດ້ ໄປປອກເອົາໄມ້ຢາງ ປອກໄມ້ຢາງ ບົງມາເພື່ອມາເຮັດຟືນເລີຍເນາະ. ໂດຍ ບໍ່ມີ. ໂດຍ ໄດ້ມະຂາມ. ເຈົ້າເຫັນບໍ່ ເຈົ້າເຫັນບໍ່ ແບບຂ້ອຍຕຳນີ້ເລີ່ມຊິເປັນຕາກິນນີ້ໄດ້ ຂະໜາດວ່າໃສ່ແຕ່ຊ່ຳນີ້ ໃຊ່ນີ້ນະ. ປາແດກຢູ່ໃສຊະ? ໃສ່ແຕ່ຊ່ຳນີ້ເດ້ພີ່ນ້ອງ ໃສ່ແຕ່ຊ່ຳນີ້ເດ້ ກິນຢູ່ ໃສ່ແຕ່ຊ່ຳນີ້. ອາຍິມາໂຕະວ່າຕິ. ອາຍິມາໂຕະວ່າຕິ. ເຈົ້າເຊື່ອຂ້ອຍແລ້ວນະ. ສະລັນໃຫ້ໂຍ. ໂອ້ຍເນາະ ເອົາພີ່ນ້ອງເດີ ຫຼາຍຢ່າງຫຼາຍແນວມາເລີຍ. ເບິ່ງ ຕ້ອງລາກ ຕ້ອງປາດກັນລາກ. ໂອ້ ໝາກໝີ່ນີ້ກໍ ຄັກນີ້ນີ້ ບໍ່ປາດໄດ້ ມື້ອື່ນມື້ຮືພຸ້ນ. ພໍດີ ຕັດກົ້ນຕັດຫົວບໍ່? ຕັດກົ້ນແລ້ວກໍ ຮະ ຈັກວ່າ ໂອ້ ມັນມີໜັງນີ້ຄັກນີ້ເນາະ. ຈັກວ່າເອົາເມືອບ້ານໄດ້ຈັກໝາກນີ້. ອັນໃດ? ອັນນີ້ເນາະ ໃສ່ນ້ຳເກືອນຳບໍ່? ກະຢ່າເລີຍ ຕີຄືຂ້ອຍໂລດ ໃສ່ນ້ຳເກືອນະ ເອົາເກືອໃສ່ນະ. ກ້ວຍ ກ້ວຍກະເລະເບິດເນາະ ປ່ອຍມັນສຸກນີ້. ຂ້ອຍຂີ່ລົດມາ ກິນເນາະ ລືມໄວ້ນ້ອງບຸນນະຕອນນັ້ນເນາະ. ເອີ ແຫຼະ ປາດ ປາດເລີຍເນາະ ປາດນຳກັນເລີຍ. ອັນນີ້ກິນໄດ້ບໍ່? ໄດ້ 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 ແຊບຄືຫຍັງນີ້ແຫຼະ. ໂດຍ ໃບໝາກໝີ່ທອດກອບ ກິນກັບລາບເປັດ. ໂດຍ ແມ່ນບໍ່ເອີຍ? ແມ່ນ ຂ້ອຍກໍຫາເຄີຍກິນເທື່ອດຽວ. ໄປຊະ ມີແຕ່ວ່າບຸນຊິຂໍຈົບຄລິບໄວ້ສ່ຳນີ້ກ່ອນເດີຊະເນາະ. ດຽວ ໂດຍ ນັ້ນແຫຼະ ຈັ່ງໃດກໍເຮັດອັນນ່າ ເຮັດຢູ່ກິນກ່ອນພີ່ນ້ອງເອີຍ. ຂອງມັນຍັງບໍ່ມີຫຍັງມາກມາຍເນາະ ມີແຕ່ວ່າເຮັດກິນເທົ່າທີ່ມີເນາະ. ຈັ່ງໃດກໍຂອບຄຸນຂອບໃຈ ຂອບຄຸນຂອບຄຸນແມ່ພີ່ນ້ອງ FC ເດີ ທີ່ເຂົ້າມາຕິດຕາມຮັບຊົມ ຄອຍໃຫ້ກຳລັງໃຈໂດຍຕະຫຼອດມາເນາະພີ່ນ້ອງເນາະ. ສະບາຍດີເດີພີ່ນ້ອງເອີຍເນາະ. ໃສ່ລະພີ່ນ້ອງເອີຍ ຂ້ອຍຈະໄປເຊັດແດກໄດ້ນະ. ອັນນີ້ຕຳໝາກກອກ ຕຳແຈ່ວໝາກກອກ ຕຳແຈ່ວໝາກກອກເນາະ. ໂດຍ ເນາະ ຕຳແຈ່ວໝາກກອກໂຕນີ້. ສາກນະ ພໍດີແມັດໜຶ່ງ ແມັດໜຶ່ງຢູ່. ໂດຍ ແມັດໜຶ່ງ ມາເວົ້າໂພດປະມານ 80 ເຊັນ. ແມ່ນ 80 ເຊັນເນາະ. ມາເດີພີ່ນ້ອງເດີ ດຽວຈັ່ງອັນວ່າຊິ ອັນນີ້ຄືແບບອົບອຸ່ນນະ ຍາມມື້ແລງນະ ອັນນີ້ນະ. ເຮົາກໍຊິຊຸມແຊວຢູ່ນີ້ເນາະ. ໂອ້ຍ ຊຸມແຊວຢູ່ນີ້ ບ່າວຈັນເພິ່ນເມືອອາບນ້ຳອາບໃນ ຈັກໜ້ອຍເພິ່ນມາ. ໂດຍ ໂດຍ ນ້ອງເອີຍ. ເອົາຊະເນາະ ມື້ 14 ກຸມພາພຸ້ນແຫຼະ ຄຳວ່າຊິໄດ້ເດີນທາງກະ ພີ່ນ້ອງເອີຍ. ເມືອບໍ່ເຈົ້າກໍ ບໍ່ຕ້ອງໄດ້ເມືອໄດ໋ເຮີ້ຍ. ໂດຍ ເອົາ ສະບາຍດີເດີ ພີ່ນ້ອງເດີ. ໄປໆ ສະບາຍດີ. ຂ້ອຍຍັງບໍ່ໄດ້ເມືອເດີ ບໍ່ບຸນເດີ. ບໍ່ເມືອບໍ່? ຮະ? ບໍ່ເມືອບໍ່? ເອົ້າ ຂ້ອຍຊິກ້າເມືອໄດ້ ເງິນບໍ່ມີຊື້ດອກໄມ້ໃຫ້ເມຍ. ເອີ ກະ ເອົ້າ ກະເຈົ້າເວົ້າມື້ນັ້ນ ບໍ່ແມ່ນ ເຈົ້າເວົ້າມື້ນັ້ນວ່າຊິມາສີກໃບມັນຕານເດ້. ເອີເນາະ. ເອີ ມັນຕ້ອງຕາມສັນຍາແລ້ວບໍ່? ໂອ້ ດີນະ. ໄປໆ ລ່ຳລາແລ້ວ ບາຍບາຍ ສະບາຍດີເດີ ສະບາຍດີເດີ ບາຍບາຍເນາະ. ໂອເຄ ໄປໆ ພີ່ນ້ອງເອີຍ.